ກາບທັກທາຍສະບາຍດີພໍ່ແມ່ພີ່ນ້ອງປ້ອງປາຍສູ່ທຸກຄົນເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງປະໂຫຍດນະທຸກຄົນ. ມື້ນີ້ປະໂຫຍດພາທຸກຄົນມາບຸນນະທຸກຄົນ ວັດຈຳພາເນາະ. ມື້ນີ້ກະໄປຮັບຊົມນຳກັນເດີວ່າຊິເປັນແນວໃດເນາະທຸກຄົນ. ກ່ອນຊິໄປຮັບຊົມນັ້ນ ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃນການເຮັດຄລິບເດີທຸກຄົນ. ມື້ນີ້ເຮົາພາສາວພອນໄປເນາະ. ສະບາຍດີສາວພອນ. ສະບາຍດີ FC ທຸກຄົນເດີ. ດຽວໄປເລາະບັນຍາກາດນຳກັນວ່າທຸກຄົນ ວ່າຊິມ່ວນສ່ຳໃດເນາະ. ບຸນບ້ານຈອມຫາດນີ້ແຫຼະ ບ້ານໃກ້ໆບ້ານປະໂຫຍດນີ້ແຫຼະ. ປົກກະຕິກະປະໂຫຍດກະບໍ່ຄ່ອຍໄດ້ໄປເນາະ ແຕ່ວ່າບ້ານຈອມຫາດ ບ້ານມັນໃກ້ຄຽງຫັ້ນນະ ປະໂຫຍດກະເລີຍມາຖ່າຍໃຫ້ FC ເບິ່ງເນາະທຸກຄົນ ວ່າມັນຊິຄືກັນບໍ່ກັບຢູ່ໃນເມືອງບໍ່ ກັບຢູ່ຊົນນະບົດບ້ານປະໂຫຍດເນາະທຸກຄົນ. ໄປຕິດຕາມຮັບຊົມນຳກັນເລີຍທຸກຄົນ. ນີ້ເນາະທຸກຄົນ ມາຮອດຈຸດນີ້ກະຄືຈຸດຕິດດອກໄມ້ເນາະທຸກຄົນ ຕິດດອກໄມ້ກັບສະຕິກເກີເນາະ. ໃຜມາກະຕ້ອງຕິດເນາະທຸກຄົນ. ນີ້ທຸກຄົນ ເຂົາເຈົ້າກະຊິມາຕິດສະຕິກເກີຢູ່ຂ້າງທາງແບບນີ້ເນາະທຸກຄົນ. ຜູ້ສາວບໍ່ຕິດດອກໄມ້ນີ້ກະ ຜູ້ສາວໂສດທັງໝົດເດ້ທຸກຄົນ. ຕິດສະຕິກເກີອີກທຸກຄົນ. ວ່າສະເພາະກະມາບໍ່? ສະບາຍດີ. ວ່າພໍດີບັງເອີນມາພົບເລີຍນະທຸກຄົນ. ເຈົ້າ ເຈົ້າ. ນີ້ກະຄືການສະຕິກເກີຕົງນັ້ນ 20,000 ກີບເນາະ. 20,000 ກີບ ເອົາບຸນເອົາທານນຳ. ຕິດສະຕິກເກີ ສະຕິກເກີ ຕິດດອກໄມ້ພ້ອມ. ປີສຸດທ້າຍບຸນແຍ່ແຮງໄຟ ແລ້ວກໍແຫ່ລົງຂຶ້ນມື້ສົງຂອງເກົ່າ ຕື່ນມື້ເຊົ້າໄດ້ເຂົ້າມື້ແລງ ບໍ່ໃຫ້ບົກເປັນຫາດ ບໍ່ຂາດເປັນຫວັງເດີ. ສາທຸ ນີ້ກະຄືເພິ່ນອວຍພອນໃສ່ໃຫ້ເນາະທຸກຄົນ. ປອດໄພ ຊື້ເລກໃຫ້ລວຍ ຊື້ຫວຍໃຫ້ຖືກ. ສາທຸ. ນີ້ກະຄືລອບໆບ້ານນີ້ກະທາງເຂົ້າບ້ານຈອມຫາດເດ້ທຸກຄົນ. ນີ້ປະໂຫຍດພາຣີວິວບ້ານເລີຍເນາະທຸກຄົນ. ຄືໄປບໍ່ ຕົວໃນເມືອງກະມາ ປະໂຫຍດຊິມາແວ່ຫຼິ້ນເຮືອນພີ່ນ້ອງນະທຸກຄົນ ເພາະວ່າເຂົາເຈົ້າຂ້າງົວຂ້າຄວາຍ ແລ້ວກະມາກິນຊີ້ນງົວຊີ້ນຄວາຍເນາະທຸກຄົນ. ເປັນງານປະເພນີງານບຸນ ຕ້ອງໄດ້ຂ້າລົ້ມງົວລົ້ມຄວາຍນະທຸກຄົນ. ແຕ່ວ່າພີ່ນ້ອງມາເຮືອນມາຊານກະຕ້ອງໄດ້ເຮັດສູ່ກິນນະທຸກຄົນ. ພາເຂົ້າເຮືອນພີ່ນ້ອງເລີຍທຸກຄົນ ເຂົ້າໄປນີ້ເນາະ. ສະໄໝບໍ່ນະ ມາຮອດນີ້ລະ. ຕອນນີ້ກະຮອດ ທຸກຄົນ. ປະໂຫຍດກະພົບໝູ່ປະໂຫຍດເນາະ ໝູ່ສະໄໝຮຽນແລ້ວ ເພິ່ນໄດ້ລຸແລ້ວ ຊົມຕາ. ເອົາ ສະບາຍດີສາວຊົມຕາ. ສະບາຍດີ. ນີ້ກະຄືໝູ່ປະໂຫຍດນະທຸກຄົນ ຕອນສະໄໝຮຽນ ເພິ່ນເຮັດນຳກັນ ເພິ່ນກະມີລຸໜຶ່ງແລ້ວເນາະ. ລູກຊາຍກະໃຫຍ່ແລ້ວ ລູກຊາຍເພິ່ນ. ນີ້ເນາະທຸກຄົນ ຕອນນີ້ກະປະໂຫຍດເຮົາມາວັດແລ້ວເນາະທຸກຄົນ. ຕອນນີ້ກະປະມານ 12 ໂມງແລ້ວເນາະ ເພິ່ນກະໄດ້ຈັດອັນງານຟ້ອນເນາະທຸກຄົນ ຟ້ອນປະຖົມ ນັກຮຽນເພິ່ນຟ້ອນເນາະ. ດຽວປະໂຫຍດຊິພາໄປເບິ່ງເນາະທຸກຄົນ. ນັກຮຽນຟ້ອນແບບຮີດໄທເນາະທຸກຄົນ ລຳຜູ້ໄທ ລຳຜູ້ໄທ. ດຽວປະໂຫຍດຊິພາໄປເບິ່ງເນາະທຸກຄົນ ຢູ່ດ້ານຫຼັງພຸ້ນ ຄືຂະບວນການນັກຮຽນຂອງເຮົາເນາະທຸກຄົນເນາະ ຟ້ອນນຳຫຼັງເລີຍ. ສາວ ມ.ຕົ້ນເນາະ ສາວນັກຮຽນປະຖົມ ສາວຜູ້ໄທ. ນີ້ເນາະທຸກຄົນ ຕອນນີ້ເຂົາກຳລັງຍົກໂຊຟາເນາະທຸກຄົນເນາະ. ກຳລັງດຶງເຊືອກ ແລ້ວກະຍົກຍອດໂຊຟາເນາະທຸກຄົນ. ໂຊຟາຂຶ້ນໄປພຸ້ນລະ ຂຶ້ນໄປເທິງພຸ້ນລະທຸກຄົນ ຂຶ້ນໄປພຸ້ນ. ເອົາ ນິມົນ ນິມົນ ເຊີນ ເຊີນຍາດໂຍມເດີ. ຕອນນີ້ກະແຫ່ບັ້ງໄຟອອກມາ ກ່ອນທີ່ຈະໄປຈຸດ ເຈົ້າຈະມາແຫ່ບັ້ງໄຟ ແຫ່ສາມຮອບສີ່ຮອບເນາະທຸກຄົນເນາະ. ສານເຮົາຊິຫວ່ານໄປເນາະ ຖ້າວ່າຜູ້ໃດມີເງິນມີຫຍັງກໍຫໍ່ນ້ອຍໆ ແລ້ວກໍຫວ່ານໄປໃຫ້ເຂົາເຈົ້າເກັບເນາະທຸກຄົນ. ໄປແລ້ວເດີນຮອດ ນີ້ທຸກຄົນ ຫວ່ານນີ້ເລີຍ ຫວ່ານໄປນີ້ເລີຍທຸກຄົນ. ບັນຍາກາດຄົນຫຼາຍແຮງນະທຸກຄົນ ມາແຕ່ບ່ອນກໍມາ ບຸນບ້ານຈອມຫາດ ມ່ວນໆ ຄົນຫຼາຍໆ ບຸນປາງສຸດທ້າຍນະທຸກຄົນ ເພາະວ່າມັນລາແລ້ວເນາະ. ສະບາຍດີ ສະບາຍດີ ພົບດຽວນະ ສະບາຍດີ ພົບດຽວນະ. ແຫ່ເຂົ້າສານ ຄົນຫຼາຍແໜ້ນເລີຍນະທຸກຄົນ. ໄປເກັບເງິນເລີຍ ເກັບເງິນ ມາ ອາຍາແຈກເງິນແລ້ວທຸກຄົນ. ໂອ້ໂຫ ມາແລ້ວ ເດັກນ້ອຍ ເກັບເງິນແລ້ວ ແຈກເງິນ ສາມຮອບແລ້ວຕິ ພໍ່ຕິ ເດັກນ້ອຍຂະໜາດນັ້ນ ເອົາອີກຮອບໜຶ່ງບໍ່? ມັນງາມເດ້ ສາມຮອບ. ແຈກ ໄປຫາຕູ້ເອົາເງິນນະ. ໂອ້ ແຈກເງິນ. ນີ້ຄືອາຈານເກົ່າຢູ່ນະທຸກຄົນ. ສາເຢີ ສະບາຍດີອາຈານ. ນີ້ຄືອາຈານເກົ່າຢູ່ເນາະ ສອນຕອນຢູ່ເທດພຸ້ນລະ. ໂອ້ເຢີ ບັ້ງໄຟນະທຸກຄົນ ບັ້ງໄຟທີ່ຈະຈູດມື້ນີ້. ຄິວເຢີ ນີ້ທຸກຄົນ ບັ້ງໄຟຢູ່ຈຸດນີ້. ໂອ້ ບ່າວທອງໃໝ່ກໍມາ. ເອົາ ສະບາຍດີບ່າວທອງ. ຄືມາຊ້າແທ້ວະ? ຫາມາເດີ ຫາກໍມາມື້ນີ້. ໂອ້ ເພິ່ນຫາກໍມາເດ້ທຸກຄົນ ໄຟຫຼາຍ. ສາເຢີ ໄຟຫຼາຍ ແລ້ວກໍທາງຫຼັງຈັກໜ້ອຍແຫ່ສາມສີ່ຮອບ ເຂົາກໍໄປຈູດນະທຸກຄົນ. ຢູ່ປະໂຫຍດຊິໄປຖ່າຍໃຫ້ທຸກຄົນເບິ່ງ ທຸກຄົນວ່າມັນຊິຂຶ້ນຫຼືບໍ່ຂຶ້ນເນາະ. ແດດແດ່ທຸກຄົນເນາະ ຫຼັງໆ ບັນຍາກາດມ່ວນນະທຸກຄົນ. ພາໄປເບິ່ງຫົດສົງຍາເນາະທຸກຄົນ. ຫົດສົງຍາ ຫຼືວ່າຍາຄູບວດນາກຫັ້ນແຫຼະເນາະທຸກຄົນ. ມັນຊິຄືກັນກັບຢູ່ໄທບໍ່ເນາະ. FC ພາໄປເບິ່ງເນາະ ຢູ່ທີ່ພາທຸກຄົນໄປເບິ່ງນະທຸກຄົນ. ເອົາ ສະບາຍດີສາວແປ້ງ. ສະບາຍດີ. ປັນເງິນບໍ່ໄດ້ເຮັດເງິນຫຼາຍກັນເນາະ. ສະບາຍດີເດີ ໄດ້ເງິນ ໄດ້ເງິນໄປເດີ. ແມ່ນເງິນຍາດເດັກນ້ອຍນະບໍ່ຫັ້ນນະ. ໄດ້ຂະໜົມກໍໄດ້ນະ ໄດ້. ແມ່ນນະທຸກຄົນ ເວົ້າຫຍອກລາວຊື່ເນາະ ເງິນກໍບໍ່ພຽງເນາະ. ສາວແປ້ງເພິ່ນກໍມາເດ້ທຸກຄົນ ເຫັນຢູທູບເບີຫຼາຍຄົນມາເດ້ ໂດຍກໍພົບໜ້າພົບຕາຫຼາຍຄົນເດ້ທຸກຄົນ. ໂຫດໜ້າ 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 ໄທແລ້ວ. ໂຫດ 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 ໂຫດ. ຈະອົດກັນໄດ້ທຸກຄົນເນາະ ຄົນໂຄດຫຼາຍເລີຍ ຄົນຍາກໆ. ຕອນນີ້ກະເຮັດພິທີຢຽບຫຼັງເນາະທຸກຄົນເນາະ ນາງເພິ່ນຢຽບຫຼັງໄດ້ເນາະ ຊິໄດ້. ເຈົ້າຊິຢຽບເຂົ້າໄປພຸ້ນແລ້ວເນາະທຸກຄົນ. ເນາະ ຄູບາອາຈານເພິ່ນກະຍ່າງມາຢຽບຫຼັງ. ຫາພະຍາໂລຄາເດີ ຫາຍທຸກຫາຍໂສກ ຫາຍໂລກຫາຍໄພ ຢູ່ດີມີແຮງ. ຢູ່ດີມີແຮງເດີ ຫາຍທຸກຫາຍໂສກ ຫາຍໂລກຫາຍໄພ ເງິນໄຫຼນອງທອງໄຫຼມາ ສຸກກາຍສຸກໃຈເນາະ. ເອົາ ຍາດໂຍມໄປຕັ້ງພຸ້ນເດີ ຜູ້ຕໍ່ພຸ້ນເດີ. ເອົາ ແມ່ອອກເຂົ້າຕໍ່ເລີຍເດີພຸ້ນເດີ ແມ່ອອກເຂົ້າຕໍ່ເລີຍ ຕໍ່ເລີຍພຸ້ນເລີຍ ໄປທາງສິນພຸ້ນເລີຍ. ເປັນການແຖມສົມພານນະ ຕໍ່ເລີຍ ສາມະເນນ ຕໍ່ເລີຍ. ພຸ້ນແມ່ ອາຈານອຸດສາ ຍາວຢູ່ເລີຍ ແມ່ອອກ ແມ່ອອກປ້ອນຖົງເດ້. ຢູ່ດີ. ບັດນີ້ປະໂຫຍດຊິພາໄປເລາະບັນຍາກາດງານບຸນ ແລ້ວກໍໄປເລາະເບິ່ງເຂົາຈູດບັ້ງໄຟເນາະທຸກຄົນ. ປະໂຫຍດຊິພາໄປເລີຍທຸກຄົນ. ບັ້ງເຂົ້າຫຼາມເດີທຸກຄົນ ຂະໜົມປ້າ. ທຸກຄົນ ບັນຍາກາດງານບຸນບ້ານປະໂຫຍດກໍຊິປະມານນີ້ນະທຸກຄົນ. ຄົນກໍບໍ່ຫຼາຍ ເພາະວ່າແຖວຫຼັງກໍຂາຍເຄື່ອງຍ່ອຍຕ່າງໆເນາະ ອາຫານແບບຄືບຸນປົກກະຕິຫັ້ນແຫຼະທຸກຄົນເນາະ ຂາຍຈ້າຂາຍຫຍັງທຳມະດານີ້ແຫຼະ. ອີກຈັກໜ້ອຍບ່າຍໂມງກໍເຂົາກໍຈູດບັ້ງໄຟເນາະທຸກຄົນ. ດຽວມາເບິ່ງຈູດບັ້ງໄຟນຳກັນເນາະທຸກຄົນ. ມາບຸນສິ່ງທີ່ຂາດບໍ່ໄດ້ຄືສັດໝາກຄຸງເນາະທຸກຄົນ. ມີຢູ່ປ່າສາມຄົນສັດໝາກຄຸງເນາະ. ເອົາເບິ່ງດູສາວເງິນ ປັດເບິ່ງດູກຸງນະ. 3 ລູກ 10 ພັນບໍ່? ເອີ ຄັນແຕ່ສາມລູກນະໄດ້ພີ່ເລີຍ 10 ພັນນະ. ໄດ້ນຳສອງລູກ ຄັນເອົາຕຸກກະຕາລະໄດ້ໂຕໜຶ່ງ. ເອົາຕຸກກະຕາລະ ເອົາລູກໜຶ່ງ. ນີ້ນະທຸກຄົນ ແຕກສາມລູກລະໄດ້ນຳທຸກໜຶ່ງແບບນີ້ເນາະ. ແລ້ວກະເອົາຕຸກກະຕາໄດ້ອັນໜຶ່ງ ຖ້າວ່າເອົາສັດແຕກ. ດຽວລຸ້ນວ່າມັນຊິແຕກ ຊິແຕກໄດ້ບໍ່? ເອົາສັດດູສາວພອນ. ດຽວມາຊິລອງມາຄົນລະບາດນະທຸກຄົນ ຄົນລະ 5 ພັນເນາະ ວ່າມັນຊິແຕກຫຼືບໍ່ນີ້. ບາດແລກນະທຸກຄົນ ລອງສັດໝາກຄຸງນະທຸກຄົນ. ມາບຸນ ມາງານບຸນລະສິ່ງທີ່ຂາດບໍ່ໄດ້ຄືອັນສັດໝາກຄຸງນີ້ແຫຼະ ກັບຍິງປືນນະທຸກຄົນ ສອງຢ່າງສາມຢ່າງເລີຍ. ເອົາເລີຍສາວພອນ. ອໍ ບໍ່ແຕກ ຂຶ້ນໄປເທິງ. ບໍ່ໄດ້ບໍ່ມາຈຳນວນທຸກຄົນ ເສຍໄປ 5 ພັນເນາະ. ໄປ 10 ພັນ. ມາທຸກຄົນ ດຽວປະໂຫຍດຊິສັບເນາະທຸກຄົນ. ດຽວປະໂຫຍດຊິລອງເນາະ. ຊິເລືອກເອົາລູກດອກແຫຼມໆທຸກຄົນ. ສັດໃຫ້ມັນໄດ້ເດີ ຈະໄດ້ປີໂປ້. ທຸກຄົນ ສາມດອກ ຖ້າວ່າແຕກນີ້ເຮົາຊິໄດ້ນຳ ເອົາຕຸກກະຕາໄດ້ອັນໜຶ່ງ. ນີ້ບໍ່ຮູ້ເນາະ ປະໂຫຍດບໍລິສັດກະໂດດຕະຫຼາດນະທຸກຄົນ. ຂໍເຊີ ທຸກຄົນ ລູກແລກ ຂໍເຊີກ່ອນ. ລູກທີສອງແລ້ວທຸກຄົນ ນີ້ ທີສອງ ເຫຼືອລູກດຽວ ມັນຊິແຕກຫຼືບໍ່ນີ້? ຮອບສຸດທ້າຍທຸກຄົນ ໃຈເສັ້ນຕຶກໆເລີຍທຸກຄົນ. ລູກທີສາມແຕກແລ້ວທຸກຄົນ ພາດແລ້ວທຸກຄົນ. ດຽວເອົາໃໝ່ເນາະ ດຽວແກ້ມືເນາະທຸກຄົນ. ມາທຸກຄົນ ປະໂຫຍດຊິແກ້ມືເນາະ ທີນີ້ພາດໄປ ທີນີ້ແຕກສອງ ລູກທີໜຶ່ງບໍ່ແຕກນະ. ບາດນີ້ມາຊິລຸ້ນນຳວ່າມັນຊິແຕກອີກບໍ່ ສາມລູກ. ເຂົາເຈົ້າໃສ່ອັນນັ້ນກ່ອນເນາະ. ໄປທຸກຄົນ ໜຶ່ງ ໄມ້ຖືກ ໄມ້ມັນຖືກ ໄມ້ຖືກ ໄມ້ໂຄດແມ່ນເລີຍ. ໄມ້ຊ່ຳນີ້ ໝາກປຸງຊ່ຳນີ້. ເອົາອີກດອກໜຶ່ງ ຖືກແຕ່ສອງລູກເນາະ. ມື້ນີ້ບໍ່ແມ່ນມື້ຂອງເຮົານະທຸກຄົນ ແກ້ມືກໍບໍ່ໄດ້. ຫຼັງຈາກສັດໝາກປຸງໄປບໍ່ໝານ ເຮົາກໍມາຍິງປືນບາດນີ້ທຸກຄົນ. ນີ້ມາລຸ້ນຍິງປືນ ດຽວປະໂຫຍດຊິລອງຍິງ ຊິໝານຫຼືບໍ່. ມາ ມາທຸກຄົນ ປະໂຫຍດຊິມາຍິງປືນບາດນີ້ ຫຼັງຈາກສັດປຸງໄປບໍ່ໄດ້ ບໍ່ແຕກ ແລ້ວກໍຍິງປືນ. ໃສ່ລູກເຂົ້າໄປ ດຽວມາລຸ້ນວ່າປະໂຫຍດຊິຍິງຖືກຫຼືບໍ່ເນາະທຸກຄົນ. ນັດແລກທຸກຄົນ ວ້າ ໄປຖືກໄມ້ ບັດສອງທຸກຄົນ. ເອົາລິ້ນຈີ່ໜ່ອຍ. ແຮງ ເຈົ້າຍິງແມ່ນ. ເອົາ ໄປເຊື່ອລູກມັນ. ມັນໂດນຄືນ. ບໍ່ໄດ້ ບໍ່ໄດ້ນຳຈັກຈອກ. ໂຍນມາເຊັກໂດງນະທຸກຄົນ ລອງກຸ້ງໄກ່ພຸ້ນ. ຂໍອະນຸຍາດເດີ ຜູ້ໃດບໍ່ຫຼິ້ນການພະນັນນະທຸກຄົນ. ກຸ້ງໄກ່ ກຸ້ງໄກ່ ໂອ້ ໄກ່ ໄກ່ປ່າ ເຕົ່າໄປແລ້ວ ໂອ້ ຍັງມີເຕົ່າສຸດທ້າຍ. ນີ້ມາເສັງໂດງຫາເງິນເພີ່ມເນາະທຸກຄົນເນາະ ຫາເງິນທາງລັດນະທຸກຄົນ. ໄກ່ ດຶງເລີຍ ແຕ້ມໆ ຍັງອອກ ເຮັດ ໄກ່ກຸ້ງ ໂອ້ ບັດມີລູກໄກ່ກຸ້ງມາຖືກແລ້ວບາດນີ້. ຄົນສະໄລເດີເດັກນ້ອຍນີ້ ສະໄລເດີກໍມີພຸ້ນ ເດັກນ້ອຍຫຼິ້ນແຊວໆຢູ່ພຸ້ນ. ໄຟກ່ອນຈະຈູດກໍເຂົາເຈົ້າມາຍັດກ່ອນເນາະທຸກຄົນ. ຕອນແຫ່ເຂົາເຈົ້າບໍ່ໄດ້ຍັດເນາະ ເຂົາມາຍັດຫຼັງ ຍັດແລ້ວຈຶ່ງຄ່ອຍຈູດເດ້ທຸກຄົນເອີຍ. ຜູ້ລະຫາງມັນກໍທຸກຄົນ ຢູ່ໄກ ປະໂຫຍດບໍ່ໄດ້ໄປຖ່າຍເນາະ ມັນແດດເນາະ. ນີ້ປະໂຫຍດຊິຍິງໄປແຕ່ໄກເນາະ ໄປຈູດລະຫວ່າງນະ ຜູ້ທາງຢູ່ໄກເນາະ ຢູ່ບໍ່ໄດ້ຖ່າຍເບິ່ງ ຜູ້ກໍຈະເອົາໄປແລ້ວ. ໂອ້ ທຸກຄົນ ທາງກໍຢູ່ປະມານພຸ້ນລະ ຢູ່ວ່າໄກໆ ແຕ່ວ່າມັນແດດເນາະ ປະໂຫຍດບໍ່ໄດ້ໄປຖ່າຍໃຫ້ເບິ່ງ ດຽວຊິເດໃຫ້ FC ເບິ່ງໄກໆເນາະທຸກຄົນ ມັນຊິຂຶ້ນສູງສ່ຳໃດເນາະ. ນີ້ ທາງນີ້ເຂົາກໍປະກອບຍັດຢູ່ເນາະທຸກຄົນ ກຳລັງຍັດຕຽມຢູ່ຕະຫຼອດເນາະທຸກຄົນ. ເນາະທຸກຄົນເນາະ ເຂົາເຈົ້າກຳລັງຊອດປຸກ ດຽວໄປເບິ່ງນຳກັນວ່າມັນຊິຂຶ້ນສ່ຳໃດເນາະ. ອໍ ເບິ່ງ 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 ເມກແລ້ວ ຄວັນຖົມຖວາຍເລີຍ. ເອົາເນາະທຸກຄົນ ສຳລັບຄລິບນີ້ກໍປະໂຫຍດຊິໄດ້ຈົບລົງແລ້ວເນາະທຸກຄົນ. ຂອບໃຈເດີສຳລັບ ຊົມຄລິບແຕ່ຕົ້ນຈົນຈົບເນາະທຸກຄົນ. ຄລິບໜ້າກໍໄດ້ພໍ້ກັນໃໝ່ເນາະທຸກຄົນ. ສຳລັບຄລິບນີ້ກໍຖືວ່າຄຸ້ມເຕີບເນາະທຸກຄົນ, ແດດກໍແດດ ຮ້ອນກໍຮ້ອນເນາະ. ລາໄປກ່ອນເດີທຸກຄົນ, ຄລິບໜ້າພໍ້ກັນໃໝ່ເດີ. ໂຊກດີທຸກຄົນ.